ເຊເຮໂລ ສະບາຍດີ ມາ ມື້ນີ້ຕົ້ມໆຊິພາໄປເຮັດທົນຄັດຊຶ. ກ່ອນອື່ນກໍຕ້ອງເອົາເນື້ອມາແລ່ໆໃຫ້ມັນເປັນບາງໆ ຫຼືວ່າລືບໃຫ້ມັນບາງໆຫັ້ນນະ ຈະເປັນເນື້ອໝູ ຫຼືວ່າເນື້ອໄກ່ກໍໄດ້ເດີ. ອັນນີ້ຈະເປັນເອິກໄກ່ເນາະ ແລະຈະເປັນຊີ້ນໝູສົດທີ່ວ່າຕົ້ມໆເອົາມາແລ່ໃຫ້ມັນເປັນບາງໆ ແລ້ວກໍເອົາສ້ອມຫັ້ນມາປັກໆ ຈົນກວ່າໃຫ້ມັນເປັນຮູ ແລະທົ່ວແຜ່ນເລີຍ ຫຼືວ່າເອົາສາກຫັ້ນມາທຸບໆ ຈົນໃຫ້ມັນທົ່ວແຜ່ນກໍໄດ້ເດີ ເພາະວ່າໃນເວລາເຮົາເອືອບຫັ້ນມັນຈະເຂົ້າເຄື່ອງດີ. ໃນສູດຂອງຕົ້ມໆຈະໃສ່ເກືອ ແປ້ງນົວ ພິກໄທ ນ້ຳຕານ ນ້ຳມັນຫອຍ ແລະຊີອິ້ວເຫັດຫອມ ລົງທ້າຍດ້ວຍນ້ຳມັນງາເລີຍເດີ. ຫຼັງຈາກປຸງລົດທຸກຢ່າງແລ້ວ ເຮົາກໍມາຄົນໂຄເລໂຄເລ ຫຼືວ່ານວດໃຫ້ມັນເຂົ້າກັນດີເລີຍ ແລ້ວໝັກປະໄວ້ປະມານ 15 ນາທີ ຫຼືວ່າໃຜມີເວລາກໍເຮັດປະມານຊົ່ວໂມງໜຶ່ງກໍໄດ້ເດີ. ມື້ນີ້ຕົ້ມໆເຮັດຫຼາຍ ເພາະວ່າຈະເອົາໄວ້ຕູ້ເຢັນໄວ້ກິນຍາວນານເລີຍຫັ້ນນະ. ທົນຄັດຊຶທີ່ວ່າຕົ້ມໆເຮັດ ສາມາດເອົາໄວ້ຕູ້ເຢັນໄດ້ 2 ອາທິດເດີ. ສາມຈານທາງຫຼັງຈະມີໄຂ່ ແລະເກັດຂະໜົມປັງ ແລ້ວກໍແປ້ງທອດເນາະ. ຫຼັງຈາກນັ້ນນຳເນື້ອໝູໄປຊຸບແປ້ງທອດ ຕາມດ້ວຍຊຸບນ້ຳໄຂ່ ແລ້ວກໍເກັດຂະໜົມປັງ ເຮັດທຸກຢ່າງໃຫ້ມັນທົ່ວເຖິງ. ຫຼັງຈາກນັ້ນກໍເອົາກໍແພັກມາແພັກໄວ້ ຫຼືວ່າໃຜມີຖົງຢາງກໍສາມາດເອົາໃສ່ຖົງຢາງໄດ້ເລີຍເນາະ ໂຕທີ່ວ່າມັນມີລີດຫັ້ນນະ ຫຼືວ່າຖົງຢາງອັດລົມກໍໄດ້ເດີ ແລ້ວແຕ່ຄວາມສະດວກຂອງບຸກຄົນ. ເມື່ອແພັກທຸກຢ່າງແລ້ວ ຕົ້ມໆກໍຈະເອົາໄປໃສ່ຕູ້ເຢັນ. ອັນນີ້ມັນເຮັດກາງຄືນເນາະ. ຫຼັງຈາກນັ້ນຕັດພາບມາຕອນເຊົ້າເລີຍ ຕົ້ມໆຈະແຕ່ງກິນໃຫ້ໂອປາ ອາຫານທີ່ວ່າເຮັດໃຫ້ໂອປາຫັ້ນນະ ທຸກເຊົ້າແລງ ສິ່ງທີ່ຂາດບໍ່ໄດ້ກໍຄືໄຂ່ດາວຫັ້ນເອງ. ບໍ່ຮູ້ວ່າແຕ່ລະຄົນເປັນຄືກັນບໍ່ ໂດຍສະເພາະແມ່ນໄຂ່ດາວເຄິ່ງສຸກເຄິ່ງດິບຫັ້ນນະ ທີ່ວ່າໂອປາມັກທີ່ສຸດ ເພາະວ່າລາວຈະບໍ່ກິນອາຫານລາວ. ຄັນແມ່ນເຮົາລະແມ່ນເອາະຫຼາມພຸ້ນແຫຼະເນາະ ຫຼືວ່າແກງໜໍ່ຕຳບັກຫຸ່ງບໍ ອັນນີ້ແຫຼະເມນູໂປດຂອງເຮົາ. ປີ້ງໄກ່ທາປາແດກກໍວ່າກັນໄປ. ອັນນີ້ກໍຂໍນອກເລື່ອງໜ້ອຍໜຶ່ງເດີ ໃຜວ່າຢູ່ຄົວທີ່ວ່າມັນເປັນວຽກເບົາ ອັນນີ້ແຫຼະວຽກໜັກຂອງຜູ້ຍິງເຮົາເນາະ ວຽກສາມນ້ຳສີ່ເຂົ້າຄົວ ແຕ່ງໝາກຄົວກິນນີ້ແຫຼະທຸກຄົນເອີຍ. ສູດຜົວຮັກຜົວຫຼົງກໍອັນນີ້ແຫຼະເນາະ ທີ່ສຳຄັນຫັ້ນນະ. ສ່ວນລົດຊາດຫັ້ນບໍ່ໃຫ້ເວົ້າເລີຍ ເພາະວ່າເຮົາມັກແບບໃດແລ້ວເຮົາກໍແຕ່ງຕາມໃຈເຮົາ. ຫຼັງຈາກນັ້ນກໍເອົາໝໍ້ເກົ່ານີ້ແຫຼະ ທີ່ວ່າຈະໄປທອດທົນຄັດຊຶຫັ້ນນະເນາະ. ເວລາເຮົາທອດເຮົາຕ້ອງເຮັດໄຟກາງເດີ ຄັນເຮັດໄຟແຮງຫຼາຍມັນຈະເຮັດໃຫ້ໄໝ້ເນາະ ເພາະວ່າມັນມີໄຂ່ຢູ່ທາງໃນເດ້. ສູດນີ້ສາມາດເຮັດຂາຍ ຫຼືວ່າເຮັດກິນກໍໄດ້ເດີ ແຕ່ວ່າເຫັນເຂົາເຈົ້າເຮັດຫັ້ນຈະໃສ່ໄຂ່ກັບເກັດຂະໜົມປັງດອກ ມີສອງຢ່າງ ແຕ່ວ່າຕົ້ມໆຈະເຮັດສູດຍາວໜ້ອຍໜຶ່ງເດີ ຫຼືວ່າໃຜມີສູດໃດກໍສາມາດແລກປ່ຽນກັນໄດ້ເນາະ ເພື່ອເປັນຄວາມຮູ້. ມື້ນີ້ຕົ້ມໆເອົາຄວາມຮູ້ມາຝາກທຸກຄົນ ຫຼືວ່າແບ່ງປັນກັນ. ມາຕໍ່ເວລາເຮົາທອດນີ້ເລີຍ ທອດຈົນໃຫ້ມັນເຫຼືອງເອີເຮີ ປິ່ນໄປປິ່ນມາແບບນີ້ເດີທຸກຄົນ. ທີ່ເຫັນສີເຂັ້ມໆຫັ້ນບໍ່ແມ່ນມັນໄໝ້ເດີ ມັນເປັນປົກກະຕິຂອງທົນຄັດຊຶຫັ້ນເອງ. ຄັນເຮົາບໍ່ທອດເຫຼືອງແບບນີ້ມັນກໍຈະບໍ່ກອບເນາະທຸກຄົນ. ລືມແນະນຳໄປວ່າຖ້າໃຜມັກໜາກໍເຮັດໜາໄດ້ເດີ ອັນນີ້ນະ ແຕ່ວ່າຕົ້ມໆຈະມັກເນື້ອບາງເນາະ ເພາະວ່າມັນທອດສຸກໄວ. ເມື່ອທອດທຸກຢ່າງສຸກແລ້ວ ເຮົາກໍເອົາອອກມາຕັດເປັນຕ່ອນເລີຍ ເພາະວ່າເຖິງເວລາຫິວແລ້ວເດ້ທຸກຄົນ. ຫອມແທ້ຫອມວ່າ ຊອຍຕ່ອນນ້ອຍຕ່ອນໃຫຍ່ກໍແລ້ວແຕ່ຄວາມສະດວກຂອງບຸກຄົນນັ້ນເອງ. ສິ່ງທີ່ຢາກແນະນຳກໍຄືເອົາຫົວກະຫຼ່ຳປີແດງ ຫຼືວ່າຫົວກະຫຼ່ຳປີຂາວມາປົນໃສ່ກັນ ແລ້ວຊອຍທຸກຢ່າງໃຫ້ເປັນຕ່ອນບາງໆ ຄ້າຍໆຄືເຫຍື່ອເຂົ້າປຸ້ນຫັ້ນນະ. ຫຼັງຈາກນັ້ນກໍມາເຮັດຊອດໄດ້ເລີຍ. ສ່ວນຊອດຈະມີໂລຊາໝາກເລັ່ນ ມາຍອງເນດ ແລ້ວກໍນ້ຳເຜິ້ງ ເອົາສາມຢ່າງມາລວມກັນ ແລ້ວກໍຄົນໂຄເລໂຄເລຈົນໃຫ້ມັນເປັນເນື້ອດຽວກັນ. ຫຼັງຈາກນັ້ນກໍເອົາມາລາດຜັກທີ່ເຮົາຊອຍປະໄວ້ໄດ້ເລີຍ ຫຼືວ່າເຮົາຈະເຮັດຊອດລາດທົນຄັດຊຶກໍໄດ້ເດີ. ຫຼັງຈາກທີ່ເຮົາຕັດ